ເອົາ ກາບທັກທາຍສະບາຍດີ FC ທຸກໆຄົນເນາະ. ຄືມື້ນີ້ນາຍພານເອງກະໄດ້ມາໃຊ້ຊີວິດຢູ່ໃນປ່າຄືເກົ່າ ກະຕ່າງແຕ່ວ່າເຮົາມາທາງເຂດບ້ານນາຍພານສະບາຍນະ. ນີ້ ບັນຍາກາດນີ້ກະຝົນຕົກ ຕອນນີ້ກະຍັງຕົກຢູ່ ຕາມທີ່ນາຍພານເບິ່ງຂ່າວ ຝົນຕົກແຕ່ວັນທີ 24 ຫາ 26 ແຕ່ວ່າມື້ແລງນີ້ຈັກຊິຢຸດຫຼືບໍ່ ຖ້າບໍ່ຢຸດກະເຮົາຊິໄດ້ນອນ ຖ້າວ່າຝົນຢຸດແຫຼະ ນາຍພານ ແລະ ພານສະບາຍກະຊິອອກຫາເລາະໄຕ່ຕາ. ນີ້ຄືຈຸດທີ່ເຮົາພັກນະ ນີ້ກະເປັນອີກດ້ານໜຶ່ງທີ່ວ່າໃຫຍ່ ແລະກະມີທິວທັດທຳມະຊາດທີ່ສວຍສົດງົດງາມ ຄືພູດາວແຈ້ງ. ສ່ວນທາງໜ້ານີ້ຊິເປັນສາຍແມ່ນ້ຳຂອງ ແລະກະເປັນຊາຍແດນລະຫວ່າງລາວກັບໄທ. ກະເປັນເທື່ອທີສອງທີ່ນາຍພານມາເດີນທາງໃນທາງບ້ານນາຍພານສະບາຍນະ. ພຸ້ນ ບັນຍາກາດຄຶ້ມເລີຍ ແຕ່ວ່າພານສະບາຍນີ້ເພິ່ນອອກໄປຫາລັດ ນາຍພານກະອອກໄປຫາຄືກັນ ໄປແລ້ວກະຝົນຕົກລັດທາງ ນາຍພານເອງກະເລີຍກັບມາທັບ. ຕອນນີ້ກະຄ້າງໝໍ້ເຂົ້າໄວ້ ແລ້ວກະຊິຫາເຮັດກິນເຮັດຢາກ ເພາະວ່າແຕ່ເຊົ້າມານີ້ເຮົາບໍ່ທັນເຮັດກິນນະ ຝົນມັນຕົກ. ເປັນດ່ານກວ້າງໃຫຍ່ໄພສານເລີຍ ພຸ້ນ ໂອ້ຍ ພຸ້ນ ພານສະບາຍເພິ່ນມາແລ້ວ. ຫ້ວຍ ໝານຫຍັງ? ແບກຫຍັງລະຫັ້ນ? ແບກພື້ນ. ຫ້ວຍ ຫຼືວ່າແບກຫຍັງ? ຖ້າວ່າຝົນຕົກແຮງໆນີ້ ນ້ຳນີ້ຊິຂາວຈານໄປທົ່ວບໍລິເວນດ່ານນະ ເພາະວ່າມັນຊິໄຫຼລົງມາ ແລ້ວກະໄຫຼລົງມາໂຮມໃສ່ນີ້ແຫຼະ ຮ່ອງນ້ຳ ແລ້ວກະໄຫຼລົງສູ່ແມ່ນ້ຳຂອງເຮົາເລີຍ. ນີ້ຄືສະຖານທີ່ບ່ອນເຮົາຢູ່ ຫຼືວ່າທັບນະ. ຈັ່ງໃດ ໄປເລາະທາງໃດບາງເຊົ້າ? ນີ້ແຫຼະ ແຖວເທິງນີ້ແຫຼະ. ໂອ້ ຫາໂທຫາເມຍແຕ່ວ່າ ໂອ້ ເມຍວ່າ ຝາກບອກວ່າຄິດຮອດແດ່ເດີ. ແນວນັ້ນບໍ່? ເອົ້າ ມີແຕ່ຫາເຮັດກິນເຮັດຢາກເນາະ.